ພີ່ນ້ອງເອີຍ ມາເປີດພາບທີ່ບ້ານຫ້ວຍຊາຍ ເມືອງທ່າແຕງ ແຂວງເຊກອງ ພີ່ນ້ອງເນາະ ຢູ່ທີ່ບ້ານບ່າວອານົງ ພີ່ນ້ອງເອີຍ ນີ້ແຫຼະບ້ານບ່າວອານົງເພິ່ນ ມາຢ້ຽມມາຢາມເພິ່ນ ພີ່ນ້ອງເນາະ ກະຕູນກະນັບແຕ່ເພິ່ນມາເຮືອນມາຊານກະບໍ່ໄດ້ມາ ພີ່ນ້ອງ ບໍ່ໄດ້ມາດົນແລ້ວ ພີ່ນ້ອງເອີຍ. ເອົາ ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ກະຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເນາະ ໄປພີ່ນ້ອງເອີຍເນາະ ກະໄປເບິ່ງລູກຂອງບ່າວນົງເພິ່ນ ແລ້ວກະດົນແລ້ວບໍ່ໄດ້ພົບພໍ້ບ່າວນົງ ຕັ້ງແຕ່ນັ້ນມາແຫຼະ ຕັ້ງແຕ່ 3-4 ມື້ວັນທີ່ແລ້ວ ບຸນບ້ານບ່າວຕູນ ບ່າວນົງເພິ່ນກໍບໍ່ໄດ້ໄປ ພີ່ນ້ອງເອີຍ ເພາະວ່າຄາລູກຄາເມຍ ເພິ່ນເບິ່ງລູກເພິ່ນເບິ່ງເມຍ ເພິ່ນຢູ່ພຸ້ນ ໂອ້ ພີ່ນ້ອງເອີຍ ເພິ່ນຊັກເຄື່ອງ ເພິ່ນດຸແທ້ ຊັກເຄື່ອງລູກເຄື່ອງເຕົ້າ ໂອ້ຍ ສະບາຍດີ ແດດ ຄືວ່າຝົນຕົກເລີຍພີ່ນ້ອງເອີຍ ສະບາຍດີເດີ. ໂດຍ ສະບາຍເດີພີ່ນ້ອງເອີຍ. ດົນແລ້ວບໍ່ໄດ້ພໍ້ກັນ 4 ມື້ 5 ມື້ແລ້ວ ທິດໜຶ່ງໄດ້ ເຂົ້າທິດເດ້. ເຮັດເອງເລີຍບໍ່ນີ້? ເຮັດເອງແຫຼະ. ໂອ້ ມີເມຍຕ້ອງເປັນແນວນີ້ເນາະ. ໂອ້ຍ ຈັກໜ້ອຍ ຮຽນຮູ້ເອົາແລ້ວເວີຍ. ເຮົາຕ້ອງ ເຮົາເຮັດໝົດເດ້ຜູ້ຊາຍ ຊັກເຄື່ອງ ຊັກຂອງ ຊັກ ເວົ້າແບບບໍ່ສຸພາບກໍຊັກຂີ້ຊັກຍ່ຽວແຫຼະ ໝົດ. ເລືອດໄຂ້ຫຍັງເຈົ້າບໍ່? ໂດຍໆໆ ລູກເມຍ ຊັກສິ້ນຊັກແພ ໝົດນັ້ນແຫຼະ. ມັນກໍບໍ່ແມ່ນວ່າຊິນັ້ນດອກ ໂດຍ ກໍມັນເປັນຂອງທຳມະຊາດແມ່ນບໍ່? ໂດຍ ມັນກໍຕ້ອງດູແລ ເຄື່ອງຫຼານຈ້ະ. ເປັນຈັ່ງໃດມາຢູ່ເຮືອນຈັກມື້ລະ? ສອງຄືນນີ້ແຫຼະ. ສອງກັບຄືນນີ້ ສາມຄືນນີ້ເດ້ ສາມຊິມານີ້ແຫຼະ. ມື້ອື່ນກໍລົງແລ້ວ ມື້ອື່ນກໍລົງແຫຼະ. ມື້ຮືມື້ເຖິງນີ້ບ່າວຕຽງລົງມາເດ້ ເຮັດຈັ່ງໃດ? ມື້ອື່ນລົງ ລົງໄປໃສ? ລົງແຕ່ໄຟເດ້. ອໍ ແຕ່ວ່າອັນນີ້ຍັງຢູ່ໄຟເນາະ. ແຕ່ງຫຼໍ່ເນາະ ໄວ້ເນາະ. ຊົງຜົມ ໃຜຫຼໍ່? ຊົງຜົມຫຼໍ່ເລີຍ. ໂອ້ຍ ພີ່ນ້ອງເອີຍ ນ້ອງບອງໃຫ້ຕັດ ມາງວດນີ້ຫຼໍ່ເລີຍ. ນ້ອງບອງໃຫ້ຕັດ ແລ້ວກໍຜູ້ໃຫຍ່ FC ເຊັດມາບອກວ່າຕັດຜົມແດ່ ເຫັນບ່າວຕຽງບ່າວນົງບໍ່ ເພິ່ນຕັດສຸພາບ ຕັດຄືເພິ່ນແດ່ວ່າຊັ້ນ. ໂອ້ຍເນາະ ເປັນຂອງຕົນເອງນະດີນະ ເຂົ້າໃຈບໍ່? ໂດຍ ເຮົາລະຢາກເປັນຂອງຕົວເອງ. ອັນໃດມັນກະ ອັນໃດມັນ ຕົວໃດມັນພໍແກ້ໄຂ ເຮົາກໍແກ້ໄປ ເຂົາວ່າ ແຕ່ວ່າມັນກໍຕ້ອງເປັນເອກະລັກຂອງເຮົາເດ້. ໂດຍ ເຮົາຊິໃຫ້ເປັນໝົດທຸກສິ່ງທຸກຢ່າງກໍເປັນໄປບໍ່ໄດ້ ແມ່ນບໍ່? ໂດຍ ແຕ່ວ່າຕົວແນວໃດມັນດີ ເຮົາກໍເອົາໄປ ເລື່ອງຊົງຜົມບໍ່ກ່ຽວນະເນາະ. ແມ່ນ ແຕ່ເຮົາບໍ່ໄດ້ເຮັດຍາວ. ແມ່ນ ຊົງຜົມນ້ອງຄິດວ່າມັນບໍ່ໄດ້ຕັດສິນຄົນທີ່ຊົງຜົມນະເນາະ ແຕ່ວ່າ ມັນຢູ່ທີ່ການກະທຳພຸ້ນລະ. ແຕ່ກໍເພິ່ນໃຫ້ຕັດກໍດີຄືກັນ ມັນຈຶ່ງຫຼໍ່ເດ້ ອັນບໍ່ກໍຍາວໆໜ້ອຍໜຶ່ງເນາະ. ເຫັນດອກ ເຕັ້ນຢູ່ ຢູ່ເວທີຫວາ? ຢູ່ເວທີຢູ່. ວ່າຮັບລາງວັນ ຮັບລາງວັນບໍ່? ບໍ່ແມ່ນເຕັ້ນແນວອື່ນ ຮັບລາງວັນ. ໄດ້ຊະນະເລີດບໍ່? ໂດຍ ແຕ່ວ່າບໍ່ໄດ້ອັບເດດ ບໍ່ໄດ້ຖ່າຍຫຍັງດອກ ມັນມີສຽງພວກສຽງເພງ ປົກກະຕິດອກ ບໍ່ໄດ້ຖ່າຍຫຍັງ ເບິດມື້ແລ້ວບໍ່ໄດ້ຖ່າຍ. ແຕ່ວ່າພາເດັກນ້ອຍແຂ່ງຂັນ ໄດ້ລາງວັນທີໜຶ່ງ ລາງວັນທີໜຶ່ງ. ໂດຍ ວ່າຊິບໍ່ຂຶ້ນແລ້ວນະເວທີຫັ້ນ ແຕ່ວ່າຫົວໜ້າຊຸມນຸມບ້ານວ່າ ຄັນເຈົ້າບໍ່ຂຶ້ນນີ້ບໍ່ຄືເດ້. ໃຫ້ເດັກນ້ອຍຂຶ້ນ ມີແຕ່ເດັກນ້ອຍ ເນາະ. ຂຶ້ນກໍຂຶ້ນ ຂຶ້ນແລ້ວຖາມວ່າຂຶ້ນນີ້ເຮັດຫຍັງແດ່? ກໍແລ້ວແຕ່ພວກເຈົ້າ ແບບເຮັດແນວໃດກໍໄດ້ ໃຫ້ຄືແບບວ່າດີໃຈຫັ້ນນະ. ໂດຍ ແລ້ວກໍເຕັ້ນແລ້ວຈັ່ງຊີ້ແຫຼະ ນັ້ນ ຈັ່ງໃດບໍ່ຕຽງລົງມາເດ້ ຫຍັງວ່າ ເພິ່ນແຊັດຫາຢູ່ບໍ່? ໂດຍ ເຫັນຢູ່ ເພິ່ນແຊັດລົງກຸ່ມ. ລົງມາກະ ຖ້າວ່າອ້າຍບໍ່ທັນກໍບໍ່ເຈົ້າແຫຼະຕ້ອນຮັບເພິ່ນ ແຕ່ວ່າກະໄດ້ຢູ່ ເພິ່ນມານີ້ລະ ມາກິນເຂົ້າກິນນ້ຳ ກະຈັກແລ່ນລົງມາ. ໂດຍ ຊື້ຂອງຢູ່ຂອງກິນເອົາແຫຼະ ບາດນີ້ມັນບໍ່ທັນເດ້ ມີແຕ່ໃຫ້ເພິ່ນ ເພາະວ່າແຕ່ກີ້ກໍມີແຕ່ເອື້ອຍເດ້ ເອື້ອຍຈະເຮັດ ບາດນີ້ຄາລູກນ້ອຍແລ້ວບາດນີ້ ມີແຕ່ບ່າວຕູນແລ້ວມາບາດນີ້ ລົງມາເນາະ ມາເຮັດກິນເຮັດຢາ ຕ້ອນຮັບເພິ່ນ ລົງມາກໍດົນເຕີບດອກ ລົງມາ ເຄື່ອງບໍ່ທັນນັ້ນນະ ບໍ່ທັນນຸ່ງນະຕອນນີ້ ເພາະວ່າເຂົາຊື້ມາໃຫ້ ແຕ່ວ່າຊັກໄວ້ກ່ອນເລີຍ. ເຂົາຊື້ມາໃຫ້ ມັນກໍຫຼາຍເດ້. ເພາະວ່າຊື້ມາແລ້ວເຂົາກໍໃຫ້ຊັກເດ້ ເຂົາບໍ່ໃຫ້ໃຊ້ເລີຍເດນີ້. ເຮົາເລີຍວ່າຊັກໄວ້ ພີ່ນ້ອງເອີຍ. ເຄື່ອງຫຼາຍຢູ່ເພິ່ນ ຄົນມາໃຫ້ຫຼາຍ ພໍແລ້ວວ່າ ບໍ່ເອົາເດີວ່າ ພໍແລ້ວເດີວ່າ ເຄື່ອງຫຼາຍໂພດເລີຍ. ໄປໃສວະນີ້ ເຫັນໄປທ່າແຕງ ຊື້ຫຍັງ? ຊື້ຕູ້ເຢັນໃຫ້ນ້ອງບອງ. ໄປເອົາແລ້ວບໍ່ເງິນຜູ້ໃຫຍ່ເພິ່ນ? ແຕ່ວ່າອ້າຍບໍ່ໄດ້ແຊັດຫານ້ອງບອງ. ຍັງ ຍັງ ຜູ້ໃຫຍ່ເພິ່ນແຊັດຫາຢູ່ ໂຕ 6 ລ້ານເດ້. ໂດຍ ມື້ອື່ນ ມື້ອື່ນ ໄປເອົາເບິ່ງ ເພາະວ່າເພິ່ນກໍໃຫ້ນ້ອງບອງເປັນ ເພິ່ນວ່າ. ໂດຍ ວິທີເອົາຫຍັງກໍບອກນ້ອງເພິ່ນ. ໂດຍ ອ້າຍບໍ່ທັນເດ້. ໂດຍ ເພິ່ນເຄີຍຊ່ວຍເຫຼືອຢູ່ເທື່ອໜຶ່ງ. ໂດຍ ເພິ່ນກໍ ເທື່ອນີ້ເພິ່ນຢາກໃສ່ຊື່ນ້ອງບອງ ເພິ່ນວ່າ. ໂດຍ ເພາະເພິ່ນກໍໃຫ້ບ່າວນົງໄປ ພີ່ນ້ອງເອີຍເນາະ. ບ່າວນົງກໍຄາແລ້ວ ເຮັດຈັ່ງໃດ ໄປຫາບ່າວຕູນນ້ອງບອງ ແລ້ວກໍພາເພິ່ນໄປ ແຕ່ບ່າວຕູນກໍເປັນຢູ່ເອົາ ພີ່ນ້ອງ. ໂດຍ ເພິ່ນຮູ້ໝົດແຫຼະ ກໍເລີຍໃຫ້ບ່າວຕູນແຫຼະທີ່ ໂດຍ ເອີ້ນວ່າໃກ້ຊິດ ເຊັດບາດນີ້ບໍ່ພໍ ກໍເກາະບໍ່ພໍບໍ່? ຫຼາຍເກີນນັ້ນແຫຼະ. ເນາະ ໂອ້ ຄິດບໍ່ພໍເລີຍມື້ກີ້ນີ້ ວ່າຊິຊື້ຫຍັງເນາະ ຍັງບໍ່ຫຼາຍເດ້ນີ້ ຍັງສອງ ຊື້ຫຍັງເນາະ ໄປຫາບ່າວນົງ ຄິດບໍ່ພໍເລີຍ ເຮົາບໍ່ເຄີຍມີລູກມີເຕົ້າ. ເປັນຫຍັງ ແນວໃດກໍໄດ້. ໂອ້ຍ ບໍ່ເປື້ອນດອກ ຈັກໜ້ອຍບັດມີສ່ຳໃດ ຮູ້ເອົາ ເຮັດເອົາ ຫຼາຍຢ່າງຢູ່ ພີ່ນ້ອງເອີຍ. ອັນນັ້ນຊອງບ່າວຫຍັງແຫຼະ ຜ່ານແລ້ວບໍ່? ບ່າວສາຍບໍ່? ໂດຍ ຍັງເດ້ ເຫັນຜູ້ຕິດຕາມຜ່ານແລ້ວ ຕິດຕາມຜ່ານ ແຕ່ວ່າ ຍັງຊົ່ວໂມງ ຊົ່ວໂມງຍັງ ເພາະວ່າເພິ່ນບໍ່ໄດ້ລົງຄລິບ ມື້ນີ້ເພິ່ນໄປເກັບກາເຟ ຫາເງິນຊື້ນ້ຳມັນລົດ ເພິ່ນວ່າ ບໍ່ມີນ້ຳມັນ ຊື້ນ້ຳມັນລົດ. ກໍມີແຕ່ວ່າມື້ອື່ນ ກໍໄປໃຫ້ນ້ອງຕິຊາຍ. ໂດຍ ມີແຕ່ວ່າມື້ອື່ນນ້ອງກໍຊິຖ້າຢູ່ພຸ້ນແຫຼະ ກໍ ແຊໃຫ້ນ້ອງ ໃຫ້ນ້ອງເພິ່ນເຂົ້າໄປ ໄດ້ແຊຢູ່ຄລິບໜຶ່ງ. ໃຫ້ມັນຜ່ານ ຍັງແຕ່ຊົ່ວໂມງ ເພາະມັນຮອດ 2900 ເດ້. ໂດຍ ຍັງອີກບໍ່ຫຼາຍດອກ ສາມສອງຄລິບນີ້ກໍຄລິບບ່າວຕູນກັບນ້ອງບອງ ພີ່ນ້ອງເອີຍ ຄລິບ ໂດຍ ສອງຄລິບກໍຜ່ານແລ້ວ. ໂດຍ ແຕ່ວ່າກອກຂໍ້ມູນ ຊິວ່າຊິເອົາກອກຂໍ້ມູນໂຕເກົ່າຫັ້ນວ່າ ອ້າຍກໍບໍ່ມີເວລານີ້ ບໍ່ກໍເກັບຫຼຽນເລີຍໂຕຊ່ອງເກົ່າ ແຕ່ກໍບໍ່ມີເວລາ ແຕ່ຊິຖ່າຍຄລິບເອງຍັງບໍ່ມີເວລາ ພີ່ນ້ອງ. ໂດຍ ບ່າວໂກ້ໄດ້ມາຄືນນີ້ ບໍ່ໄດ້ນອນ ບ່າວໂກ້ກໍໄດ້ກິນກາເຟ ກິນບໍ່ຈັກໜ້ອຍ ກາເຟບ່າວໂກ້ເດ້. ເພິ່ນຖືມາບໍ່? ຢູ່ຫັ້ນແຫຼະ ເພິ່ນຖືມາຮຽບຮ້ອຍ ຄືນນີ້ເພິ່ນກິນກັບບ່າວນົງ ພີ່ນ້ອງເອີຍ ບໍ່ໄດ້ນອນເພິ່ນວ່າ ເມົາເດ້. ເພິ່ນມາແຕ່ພຸ້ນແຫຼະ ເຮືອນນ້ອງ. ໄປພຸ້ນເພິ່ນວ່າ ຄິດວ່າ ໂອ້ຍ ຄັນແນວນັ້ນກໍໃຫ້ເພິ່ນເກັບບັກຫຸ່ງມາກໍດີເດ້ວ່າ. ນັ້ນ ນ້ອງກໍ ໂອ້ຍ ລືມເລີຍ ນັ້ນແຫຼະ ຍັງວ່າບໍ່ຮູ້ ບັກຫຸ່ງຍັງຫຼາຍຢູ່ ຢູ່ເຮືອນເນາະ. ແລ້ວຊິໃຫ້ເກັບບັກຫຸ່ງມາຢູ່. ໂດຍ ດຽວມື້ອື່ນ ແລ້ວເດ້ ລົງແລ້ວ. ຮະ? ລົງແລ້ວ ມື້ແລງ ມື້ອື່ນກໍລົງ. ກໍເອົາໄວ້ມາກິນ ໄດ້ແລ້ວ ເປັນຫຍັງ ຊິພານ້ອງບອງມາຢາມດອກມື້ອື່ນ ມື້ອື່ນ. ເພາະວ່າມື້ນີ້ນ້ອງເພິ່ນບໍ່ທັນ ນ້ອງເພິ່ນໄປເກັບກາເຟ ດຽວຖ້າມື້ອື່ນນ້ອງເພິ່ນທັນກໍຊິພານ້ອງເພິ່ນມາ. ໂດຍ ກໍໄດ້ລົມຫຼັງໄມກັບເພິ່ນວ່າຈະໄດ້ທັນບໍ່ມື້ນີ້ໄປຢາມບ່າວນົງເພິ່ນ. ນ້ອງເພິ່ນ ເປັນຫຍັງ ບ່າວຕຽງມາພຸ້ນເດ້ ຈັ່ງໃດກໍມາ ກໍມາຢ້ຽມຢາມ ເພາະວ່າຊິຜູກແຂນກັບພຸ້ນແລ້ວ ບ່າວຕຽງມາ ພີ່ນ້ອງເອີຍ ໃຫ້ເພິ່ນຜູກຄໍຕໍ່ແຂນ ກະບ່າວຕຽງມາຈຶ່ງວ່າຊິຜູກ. ຖ້າມີເງິນໄດ໋ ບໍ່ມີເງິນກະໂຈະກ່ອນ ປະມານທິດສອງທິດພຸ້ນແຫຼະ ເພາະໝົດຫຼາຍ ນ້ອງເກີດອຸບັດຕິເຫດ ເຫັນບໍ່? ໂດຍ ເຫັນຢູ່ ເຫັນຢູ່ນຳຄລິບ. ເປັນຫຍັງຈຶ່ງເກີດອຸບັດຕິເຫດນັ້ນ? ລົດເດ້ ລົດໂຕນີ້ປີນ ລົດຕອກ ລົດຕອກປີນຢູ່ສວນ ນີ້ຢູ່ບ່ອນຮ້ານປີ້ງແບ້ ເຫັນບໍ່? ເກືອບຕຳ ເກືອບເຂົ້າຮ້ານປີ້ງແບ້ເລີຍ. ອໍ ຂີ່ໄວບໍ່? ກະໄວເຕີບແຫຼະແລ່ນ ແຕ່ວ່າມັນຫຼຸດບາດດຽວເດ້ ເອີ້ນວ່າຄິງຫຼຸດເລີຍນະ ສີ່ໂຕແຫຼະ ນັອດສີ່ໂຕຫຼຸດ ເລີຍວ່າເຈັບໜັກນະ ສະໝອງເຄື່ອນ ພີ່ນ້ອງເອີຍ ເລີຍວ່າເງິນບໍ່ມີ ບາດນີ້ໝົດ ຊ່ອຍນ້ອງນຳແດ່ ບ່າວນົງກໍໄດ້. ເນາະ ຫຼາຍເຕີບ. ນີ້ວ່າຊິໄປເຊັກສະໝອງຢູ່ເຊແຮງຫຼາຍ ແຮງເສຍຫຼາຍ. ໂດຍ ແຕ່ບໍ່ໄດ້ໄປເຊັກສະໝອງເພິ່ນ. ກໍມີແຕ່ຄົນດຽວບໍ່ເຈັບເປັນ? ໜັກກໍຜູ້ດຽວນ້ອງ. ສາວ ນ້ອງຄີງໆເລີຍບໍ່? ນ້ອງສາວຄີງໆ ນ້ອງຜູ້ດຽວແຫຼະ. ຄືວ່າລູກສາວດຽວເດ້ແມ່ ພໍ່ແມ່. ເຫັນຢູ່ນຳຄລິບຂອງບ່າວຊາຍກັບສາວນິດ ບໍ່? ສາວນິດເພິ່ນໄປ. ຢູ່ໂຮງໝໍຫຍັງ ທ່າແຕງ? ເຊກອງ. ເຊກອງ ແຕ່ວ່າເຫັນຢູ່ໂຮງໝໍເລີຍເບິ່ງນະ. ທ່າແຕງເອົາບໍ່ໄດ້ເດ້ ມັນ ເຮົາເຊັກສະໝອງນີ້ ແຕ່ວ່າບໍ່ໄດ້ເຊັກ. ແຕ່ວ່າພໍດີຖາມຕອນເຊົ້າວ່າ ໄຄແນ່ໜ້ອຍໜຶ່ງ ເພິ່ນວ່າບໍ່ວິນຫົວແຫຼະ ເພາະວ່າກິນ ເອີ້ນວ່າຢາເຂົາຕີຫຍັງນີ້ເດ້ ສັກ ກໍເລີຍວ່າຊິບໍ່ ຄັນວ່າຊິເອົາໄປເຊແຫຼະມື້ນີ້ ນີ້ເພິ່ນວ່າໄຄແນ່ແລ້ວເພິ່ນ ກໍເລີຍບໍ່ໄປ. ຄັນໄປກໍເຊັກສະໝອງກໍຫຼາຍເຕີບເດ້ ເຊັກເບິ່ງຢ້ານມັນເຄື່ອນຫຍັງຫັ້ນແຫຼະ ເພາະວ່າລົດເຕັງເດ້. ລົດຕອກເຕັງ ເຕັງໃສ່ໂຕເລີຍ? ໃສ່ໂຕເລີຍ ລົງໜ້າລົງພື້ນເດ້. ລົງໃສ່ຂີ້ດິນ. ບ່ອນໃດມັນໜັກສຸດ? ນີ້ແຫຼະ ຫົວບໍ່? ແຕ່ວ່າເຕັງນີ້ ເຕັງໝອກເຫຼັກສ່ຳໃດ. ໂອ້ ເຕັງທາງຫຼັງ. ແຕ່ວ່າຂີ່ນຳກັນກັນຫຼາຍຄົນ ແຕ່ວ່າ ໂອ້ຍ ຫົກເຈັດຄົນແຫຼະ ພໍ່ເຖົ້າກໍເຈັບ. ແຕ່ວ່າໜັກສຸດນີ້ແມ່ນຜູ້ດຽວ. ແມ່ນ ກາຍກໍຫົວແຕກ. ຫົວເລີນນີ້ຄືລະບຸ້ມ ເລືອດສັບຫຍັງ ເຂົາກໍຫຍິບໃຫ້ເດັກນ້ອຍອີກ. ຫຼານກໍແອວ ມັນວີເດ້ ມັນກໍເຈັບໝົດເດ້ນີ້. ລົດວີພົງໄປ ແມ່ນນ້ອຍເດ້ ຄວາມແຮງ. ຄັນບ່າວນົງບໍ່ໄດ້ໄປ ກໍມີແຕ່ບ່າວຕູນ ບ່າວໂກແຫຼະພີ່ນ້ອງເອີຍ ຊິໄປເຮັດ. ແຕ່ວ່າກໍບໍ່ໄດ້ເຮັດຫຍັງຫຼາຍດອກ ມີແຕ່ໄປຊື້ນັ້ນກ່ອນ. ຖ້າວ່າບ່າວຕຽງມາບໍ່ທັນເນາະ ເພິ່ນມາບໍ່ໄວ ກໍຊິໄດ້ໃຫ້ບ່າວຕູນ ບ່າວໂກໂບກ ພີ່ນ້ອງ ໂບກຖ້າ. ຖ້າເພິ່ນມາໄວກໍມີແຕ່ຊື້ໄວ້ ແມ່ນບໍ່? ໂດຍ. ບັດເພິ່ນກັບພຸ້ນແຫຼະ ເຮົາຈະໄດ້ເຮັດ ສືບຕໍ່ພາລະກິດຂຶ້ນ ເຮັດໃຫ້ມັນແລ້ວ. ເພິ່ນກັບພຸ້ນເດ້ແມ່ນບໍ່? ໂດຍ. ຊິບໍ່ກັບນີ້ກະ ເຮົາຊິໄປເຮັດບໍ່ໄດ້ອີກ ເພິ່ນມາເດ້ແມ່ນບໍ່? ເຮົາຕ້ອນຮັບເພິ່ນອີກ. ມາງວດນີ້ບ່າວຕູນຊິບໍ່ແຕ່ງເລີຍບໍ່? ໂອ້ຍ ຍັງ ຍັງ. ບ່າວຕຽງມາແຕ່ງເລີຍ FC ວ່າ ຫ້ວຍ ບ່າວຕຽງມານີ້ບໍ່ແມ່ນແຕ່ງບໍ່ຈັກວ່າ ບໍ່ດອກວ່າ ຊິມີເງິນມາແຕ່ໃສເນາະ ເງິນຄຳດຳແກ້ວ. ແຕ່ນ້ອງເພິ່ນກໍຍັງທັນພ້ອມເດ້ພີ່ນ້ອງ. ໂອ້ ປີໜ້າພຸ້ນ ປີໜ້າປີຮື ຄອຍເບິ່ງກັນໄປ ປີໜ້າພຸ້ນແຫຼະ. ເຮັດໄປໄວໆ ຫ ຍັງຊານກ່ອນ. ໄປ ຈັ່ງວ່າກັນ ໄປຫາຫຼານຈ້ະ ໄປ. ຢູ່ໃນພຸ້ນແຫຼະພີ່ນ້ອງເອີຍ. ສໍດຸອີກແລ້ວ. ຮະ? ສໍ ສໍບໍ່? ເຈັບເດ້ ເຈັບທ້ອງ ຂຶ້ນວ່າອີຫຍັງຂຶ້ນມາ ໂດຍ ເປັນມະຫິງ ມະຫິງ. ໂດຍ ນ້ອງບໍ່ໄດ້ຊື້ຫຍັງມາໄດ໋ນ້ອງ. ບໍ່ເປັນຫຍັງ ມີແຕ່ຊື້ກາເຟກັບອັນ ເພິ່ນຟຶດ. ໄດ້ແຫຼະ. ໂດຍ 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 ໃຈ ພີ່ນ້ອງເອີຍ. ເອົາໄງ ແມ່ກໍນອນ ບໍ່ຫຼັບບໍ່ໄດ້ນອນ. ນີ້ ໂອ້ ແມ່ອ້າຍ. ໂດຍ ສະບາຍດີເດີແມ່ເດີ. ແມ່ອ້າຍ ແມ່ເຖົ້າ. ບ່າວຕູນເດີ ເຄີຍເບິ່ງບໍ່? ໂດຍ. ໂອ້ ຕູ້ງາມເນາະ ຊື້ເທົ່າໃດນ້ອງ? ໃສ? ນີ້ 4 ລ້ານປາຍ. 4 ລ້ານ ໂອ້ ຄັກໆໆ. ສະບາຍດີເດີແມ່ເດີ ຊິແມ່ນຢູ່ເດິກແລ້ວນີ້. ໂອ້ ນີ້ແມ່ເຖົ້າເນາະ. ແມ່ເຖົ້າ. ໂດຍ 4 ລ້ານປາຍບໍ່? ຢູ່ກັບບ້ານໄດ້ບໍ່? ຊື້ຢູ່ປາກຊ່ອງຫັ້ນເດ້. ອໍ ເຂົາມາສົ່ງບໍ່? ບໍ່ແຫຼະ ເຂົາມາສົ່ງກໍໄດ້ ອັນໂທເອົາ ເຂົາມາສົ່ງ. ໂອ້ ຄັກຢູ່. ຄັກ ມີເງິນໂທສັ່ງໃຫ້ນ້ອງ. ນີ້ບໍ່? ໂດຍ ຂອງນ້ອງນີ້ສະເລີຍເຄື່ອງ. ມີຢູ່ເບີ ເບິ່ງຊິ ຈັກໜ້ອຍບັດນັ້ນ ຫຼັງໄມກ່ອນ. ໂດຍ ໂດຍ ໂດຍ. ສະບາຍດີເດີ ເອື້ອຍເດີ ຢູ່ດີມີແຮງເດີ. ໂອ້ ໄດ້ມາຢ້ຽມມາຢາມ. ປົກເພື່ອແດ່. ໂດຍ. ນີ້ ໂອ້ ຢູ່ຫັ້ນບໍ່? ນອນຈັກຄືນຢູ່ໂຮງໝໍນ້ອງ? ຄືນດຽວ. ຄືນດຽວບໍ່? ໂຮງໝໍບ້ານເຮົາຕິ? ໂຮງໝໍຫວາ? ໂດຍ. ບ້ານເຮົານີ້ແຫຼະ ຢູ່ແຕ່ ຄືເອື້ອຍຢູ່ບໍ່ນີ້? ບໍ່ຄືໃດ໋. ອັນນີ້ຕ່າງເນາະ. ໜ້ານີ້ໜ້າຄືແມ່ເດ້ນີ້. ສໍແລ້ວ ພີ່ນ້ອງເອີຍ ເພິ່ນສໍ ອາຍຸ 4 ຄືນ. 4 ຄືນນີ້ແຫຼະ. ອາຍຸ 4 ຄືນນີ້. ອາຍຸກະ ຜູ້ຍິງຜູ້ຊາຍນະ? ຜູ້ຍິງ. ນັ່ງນີ້ກໍໄດ້. ເດີໆ ນັ່ງນີ້ກໍໄດ້ ມັນເຈາະໂພດ. ຜູ້ຍິງ ຊື່ຈັ່ງໃດລະ? ໄດ້ຍິນຊື່ ຊື່ຈັ່ງໃດລະ? ເອວາ ນ້ອງ ເອວາ. ນ້ອງເອວາ. ນ້ອງເອວາລິນ. ຜູ້ໃດຜູ້ຕັ້ງຊື່ນີ້? FC ເພິ່ນນີ້. FC ວ່າຕັ້ງໃຫ້. FC ຄອມເມັນມາຫຼາຍນີ້ ເພິ່ນວ່ານ້ອງເອວາເດີ ເພິ່ນ. ເອວາ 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 ເອວາລິນ ຊື່ເຕັມ ເອວາລິນ ເພິ່ນວ່າ ມ່ວນຢູ່ ມ່ວນຢູ່ ເອວາລິນ ນ້ອງເອວາລິນ ພີ່ນ້ອງເອີຍ. ໂດຍ. ອາຍຸໄດ້ 4 ຄືນແລ້ວ ຢູ່ດີມີແຮງເດີ. ບໍ່ມີບໍ່ຜູກແຂນ? ໄດ້ຜູກພຸ້ນແຫຼະ ບັດລົງພຸ້ນແຫຼະ. ລົງກະຈັກມື້ໃດແຫຼະ ເບິ່ງກ່ອນ ຫາເງິນຫາຄຳກ່ອນ. ຜູກແຂນຕອນເກີດນີ້ບໍ່ມີບໍ່? ບໍ່ ບໍ່ໄດ້ຜູກແລ້ວ. ຄິດວ່າແຖວ ຄືຢູ່ບ້ານນ້ອງແດ່ ເຂົາຜູກກ່ອນບໍ່? ໂດຍ ຢາກຜູກກໍໄດ້ ຜູກຕອນ ຄືເອີ້ນວ່າຕອນຢູ່ໄຟຈັ່ງຊີ້ ແຄ່ແບບວ່າແຂກຄົນໝູ່ຄູ່ຫຍັງມາຫຼິ້ນກໍມາຜູກ ມາຈັບມາຈອງວ່າຊັ້ນຊະ. ມາເກີດມາຫຍັງກໍໃຫ້ເກີດ ໃຫ້ ຢູ່ດີມີແຮງ ຢູ່ດີມີແຮງ ນັ້ນນະ. ກໍ 7 ວັນເດ້ ທາງຮີດເພິ່ນວ່າ 7 ວັນ ແລ້ວກໍເຮົາຜູກໄດ້ບັດນີ້ເພິ່ນວ່າ. ຜູ້ໃດຈະມາມື້ອື່ນກໍພໍດີງາມ. ມື້ອື່ນ ມື້ອື່ນບໍ່? ມື້ອື່ນຖືວ່າ 4 ຄືນ 5 ຄືນໄວ້ເນາະ. 5 ຄືນນະ ມື້ອື່ນນະ. ກໍວ່າຊິຜູກແຂນແບບໃຫຍ່ນະ ຄືວ່າກໍບໍ່ໃຫຍ່ດອກ ເລັກນ້ອຍເຮົາແຫຼະ ແຕ່ວ່າ ກໍບໍ່ໃຫຍ່ ແຕ່ວ່າມັນ ເຮົາກໍຜູກ ສ່ວນຍາດຕິພີ່ນ້ອງມາໝົດບັດນີ້. ໂດຍ. ຜູກ ເພິ່ນວ່າເອົາຂວັນລູກ ພີ່ນ້ອງເອີຍເນາະ ຮີດຄອງແບບນັ້ນນະ ບໍ່ແມ່ນທາງລາວເນາະ ເພິ່ນວ່າທາງໄທຄືກັນແມ່ນບໍ່? ຜູກຄໍຕໍ່ແຂນ. ທາງພຸ້ນວ່າຊິແມ່ນຄືທາງເຮົາຫັ້ນແຫຼະ ຜູກຄໍຕໍ່ແຂນ ແບບຜູກເອີ້ນຂວັນວ່າຊັ້ນຊະ. ເອີ້ນຂວັນ ຮັບຮອງເອົາລູກ. ໂດຍ. ມາພີ່ນ້ອງເອີຍ ກິນບໍ່ກາເຟ? ບໍ່ກ້າ. ກາເຟສົດບໍ່? ບໍ່ໂກ້ວ່າກາເຟສົດ ບໍ່ຢາກຄັກປານໃດ ບໍ່ມັກປານໃດອັນນີ້. ກາເຟຊອງນີ້ ພໍຢາກເອົາຢູ່ ກາເຟຊອງ. ເອົາຈັກຈອກໜຶ່ງ. ເພາະວ່າ ເຂົ້າບໍ່ນີ້? ໃສ່ ເຂົ້າບໍ່? ກິນເຂົ້າເຈົ້າ. ເຂົ້າເຈົ້າ ແມ່ເຖົ້າເພິ່ນ ກິນເຂົ້າເຈົ້າແມ່ເຖົ້າ. ເບິ່ງເດີ. ໂດຍ ໂດຍ ໂດຍ. ຊິເອົາອັນກ່ອນພີ່ນ້ອງເອີຍ. ມີຫຍັງໃຫ້ຊ່ອຍກໍບອກໄດ້. ບໍ່ມີຫຍັງດອກ. ເບິ່ງ ຊິຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງວ່າທາງລາວເຮົາເພິ່ນຢູ່ໄຟແນວໃດພີ່ນ້ອງເອີຍ. ຊິລົມເອື້ອຍນ້ອຍກ່ອນຈັກຄາວໜຶ່ງ. ລົມ ໄອເລີຍ. ໄອນີ້ໄອແບບວ່າເປັນພະຍາດບໍ່ ຫຼືວ່າແບບໄອກິນອັນນີ້ຫຼາຍ? ຈັກຄືກັນ ຊິວ່າກິນຂອງຫວານກໍຄືວ່າບໍ່ໄດ້ຫວານ ແຕ່ວ່າຄັນຄໍ. ກຳລັງໄອມື້ນີ້. ໄອມື້ນີ້ ກຳລັງໄອມື້ນີ້. ກຳລັງໄອມື້ນີ້. ມັນເຢັນເດ້. ຄືບໍ່ມີໄຟ ໄຟເບິດແລ້ວບໍ່? ໝົດແລ້ວ ບໍ່ທັນໄດ້ໃສ່. ບໍ່ໃສ່ໄຟ ໄຟບໍ່ແຮງ. ກັບໄປກັບມາໂຕເອີຍ. ໂຕໃດ? ບັດເບິ່ງ ບັດຈະເອົາລູກຢູ່ໃນລູກ ກັບໄປກັບມາເວັນນັ້ນເວັນນີ້ ລືມມາສຸມໄຟ ໄປໄປນີ້ເລີຍ ປຸບປັບປຸບປັບໄປເລີຍ ຈັບຈັບນີ້ເລີຍ. ແຕ່ວ່າທາງບ້ານນ້ອງເດ້ ໂດຍ. ສ່ວນຫຼາຍນີ້ ຄັນແບບວ່າສົມມຸດວ່າເມຍເກີດລູກ ຜົວນີ້ບໍ່ໄດ້ສູ່ຈັບເດ້. ໃຫ້ໃຜ? ເພິ່ນຖືພີ່ນ້ອງມາຈັບ ຫຼືວ່າຍາດຕິພີ່ນ້ອງມາຊ່ອຍ. ໂອ້. ແບບພໍ່ ແບບແມ່ ເອື້ອຍ ປ້າ ອີຫຍັງພວກນີ້ແຫຼະ ນ້າສາວຫຍັງມາຊ່ອຍ. ແນວນັ້ນ. ມີແຕ່ຜົວແຫຼະ. ຖ້າໂດຍທາງນ້ອງພັດຜົວບໍ່ໄດ້ສູ່ບາຍ ຄືແບບວ່າມັນມີຕິດເລືອດຕິດຫຍັງຫັ້ນນະ. ເພິ່ນຖືແບບນັ້ນ ກະບໍ່ຮູ້ຄືກັນ ເພິ່ນຖືຕັ້ງແຕ່ດົນມາ. ແນວນັ້ນ. ແຕ່ວ່າເລື່ອງເຮັດວຽກແບບວ່າຕັກນ້ຳ ຕັກ ເອົາຟອກເອົາໄຟນີ້ ແບບເຮັດຄືກັນ ເຮັດຄືກັນແບບນັ້ນ. ຕ່າງກັນເນາະ. ຕ່າງໜ້ອຍໜຶ່ງ ແຕ່ວ່າເບິ່ງກໍສະບາຍ ກໍໜ້າຈະສະບາຍທາງນີ້ຫັ້ນແຫຼະ. ແບບເບິ່ງແລ້ວມັນແບບວ່າຮັກກັນນະນະ. ຜົວເມຍແບບຮັກກັນ. ເອົາອີ່ຕົນພໍ່ແມ່ແຕ່ກີ້ ອ້າຍມາໃໝ່ໆ ກໍຕອນຫຼານເຈົ້າຫຼານດວງຕາກໍມີແຕ່ແມ່. ມີແຕ່ແມ່. ເຮົາບໍ່ຮູ້ເດ້ ຈັກຊິເຮັດແນວໃດຫັ້ນນະ. ນັ້ນແຫຼະ. ໃໝ່ໆ ເດ້ ບໍ່ຮູ້ເດ້ ຈັກຊິເອົາຫຍັງອີຫຍັງຫັ້ນນະ ມາເຮົາກໍງົງໝົດເດ້ ພີ່ນ້ອງເອີຍ. ບັດດຽວນີ້ເຮົາເບິ່ງແລ້ວເຮົາຮູ້ແລ້ວ ແບບນີ້ແບບນີ້ນີ້ ເຮົາກໍຈື່ແລ້ວຕອນນັ້ນ. ໂດຍ ທີສອງທີສາມເຮົາແຮ່ງລຶ້ງເລີຍບັດນີ້. ເສື້ອຜ້າອາວຸນເຮົາໝົດນະ ລູກເຕົ້າໄຫ້ເຮົາກໍມາໃຫ້ຈົມ ບໍ່ໄດ້ນອນດອກ ນອນໜ້ອຍໜຶ່ງ ໃຫ້ນອນຕອນເວັນຊື່ໆ ນອນ. ຄົນມາຫຼາຍບໍ່? ມາ ຫຼາຍເດ້ຄືນ ງານກຳ ຄືນນີ້ຫຼາຍນີ້. ບໍ່ໄດ້ອາບນ້ຳ ຄັນບໍ່ອາບມື້ນີ້ທີສອງແຫຼະ ອ້າຍ. ພໍດີຮອດໃນຄ່ຳເດ້ ບອກໂກມາກໍນັ່ງເວົ້າເດິກບາດ ອ້າວ. ມື້ແລງນີ້ສຸດທ້າຍບໍ່? ໃສ? ມື້ແລງນີ້ ຖ່າຍຄລິບບໍ່? ບໍ່ ມື້ແລງນີ້ມື້ສຸດທ້າຍ. ມື້ສຸດທ້າຍແລ້ວມື້ແລງ. ມື້ສຸດທ້າຍ ພີ່ນ້ອງເອີຍ. ໄຟນີ້ສຸດທ້າຍແລ້ວ ຊິກິນນ້ຳກິນໃນ ກິນນ້ຳມັນກໍແລ້ວແຕ່ເພິ່ນ ເພິ່ນກິນ ກິນພົມຫຍັງ ເຮົາກໍແບບກິນເລີຍນະ ຈົນມັນ ເອີ້ນວ່າຮ່າງກາຍມັນແຂງແຮງໜ້ອຍໜຶ່ງ. ໂດຍ ໂດຍ ໂດຍ. ເພາະວ່າເຮົາລົງ ບໍ່ມີເດ້ ເຮົາບໍ່ມີຫຍັງ. ແລ້ວກະມັນຊົນວົນເດ້ ຄົນຫຼາຍເດ້ ຫຼາຍ ເດັກນ້ອຍ ເດັກນ້ອຍກະຫຼັກຫຼາຍເດ້ບັດນີ້. ສ່ຳນີ້ນີ້ອ້າຍວ່າຫຼາຍ ຢູ່ແຖວບ້ານນ້ອງນີ້ຫຼາຍກວ່ານີ້. ບໍ່? ຄັນແບບງານກຳແບບນີ້ ແຊວ ແຊວ ແຊວເຕັມ. ຈັກໝູ່ຫຼິ້ນໄພ້ຫຼິ້ນຫຍັງ ຈັກ ເຂົາບໍ່ຮ້ອງບໍ່ເປັນຫຍັງ. ຮ້ອງ ເລື່ອງຮ້ອງນີ້ບໍ່ມີ. ບໍ່ມີຫວາ? ແບບຮ້ອງເພງບໍ່ມີ. ບໍ່ ແບບຮ້ອງຫັ້ນນະ ຕອນຫຼິ້ນ. ແບບມີຫັ້ນແຫຼະ ແບບມີຫັ້ນແຫຼະ ແບບເອົານີ້ ນີ້ ນີ້ ມີ ຖຽງກັນເດ້ ຫົວດ່າ ດ່າ ໃສ່ກັນ ມີ ບັດນີ້ເດັກນ້ອຍມັນຕື່ນຕິ ຮຶບ ຮຶບ ແຕ່ກໍດີອ້າຍຢູ່ນີ້ເດ້ ແບບມັນງຽບໆແດ່ ເກັບສຽງ. ຢູ່ເທິງງຽບໆແດ່ໜຶ່ງ ຄັນມີຕົວນີ້ໃຫ້ຄັກ ບໍ່ໄດ້ຍິນ. ເພາະຫຼານເຈົ້າມັນຕື່ນເດ້ ຍຶບໆ ຕື່ນເດ້ ບໍ່ ແຕ່ກໍນີ້ກໍດີ ແຕ່ບໍ່ຕື່ນຄືໄອ້ໂມະເນາະ ດວງຕາຕື່ນ ພີ່ນ້ອງເອີຍ. ບໍ່ໄດ້ຫຼັບໄດ້ນອນແຫຼະ ຈັ່ງໃດກໍຮູ້ຢູ່ ບ່າວຕູນເອີຍເນາະ. ບໍ່ໄດ້ຫຼັບບໍ່ໄດ້ນອນເລີຍຫວາ? ບໍ່ໄດ້ນອນ ມື້ຄືນທຳອິດນີ້ແຮ່ງບໍ່ໄດ້ນອນເນາະ ນອນແບບຄືນນີ້ອ້າຍລະເມີເລີຍໄດ໋ຄືນ ແບບເວົ້າເລີຍນະ ແບບເມົານອນເກີນ ແບບລະເມີ ນອນແລ້ວເວົ້າເລີຍ. ແບບຖ້າວ່າຄົນມານີ້ເອີ້ນປຶບນີ້ລຸກມາແລ້ວບໍ່ຈື່ຄົນນະ ເອີ້ນໄປເລີຍນະ ແບບບໍ່ຈື່ເລີຍພີ່ນ້ອງ. ກໍພັກຜ່ອນແດ່ ກໍ ບໍ່ເປັນພັກດອກ ຕອນນີ້ນີ້ດີ ແຕ່ເພິ່ນບາງຄັ້ງກໍເຫັນຫັ້ນແຫຼະ ແຕ່ບໍ່ ເພິ່ນກໍບໍ່ໄດ້ນອນເດ້ ເພື່ອຈະບໍ່ໄດ້ນອນ. ໄມ່ໄດ້ນອນແລ້ວ ແນວນີ້ບໍ່ໄດ້ນອນແລ້ວ ທຸກໆ ແບບວ່າ ເກີນວ່າໃສ່ ຫ້າຄືນບໍ່ໄດ້ນອນ ນອນໜ້ອຍໜຶ່ງນະ ນອນກາງເວັນໜ້ອຍໜຶ່ງ ໜ້ອຍໜຶ່ງ ແລ້ວກໍຫຼານເຈົ້າໄຫ້. ສ່ຳນັ້ນນອນ ແລ້ວກໍນອນຊົ່ວໂມງໜຶ່ງ ພໍໄດ້ມັນເຊືອກ. ນອນຫຼາຍ ບໍ່ຈັກຊິເອົາລູກ ບໍ່ຈັກຊິກິນນ້ຳ ບໍ່ຈັກຊິສຸມໄຟ. ຄືຫຼານເຈົ້າຜູ້ກົກຫັ້ນ ຕອນນັ້ນສຳບາຍແດ່ເນາະ ເຮົາກິນ ເອີ້ນວ່າກຳດິບເດ້ ເອີ້ນ ໂດຍ ກຳດິບນີ້ເຮົາກໍບໍ່ໄດ້ວົນກັບຕົວນີ້ ມີແຕ່ວ່າກິນເປັນຫວານເປັນຫຍັງ ເປັນ ຄືວ່າກຳດິບ ແບບບໍ່ແຂງແຮງຫັ້ນນະ. ຕອນນັ້ນບໍ່ແຂງແຮງຫັ້ນນະ ມັກເຈັບຫົວ ເຮັດວຽກເຮັດຫຍັງໜ້ອຍໜຶ່ງນີ້ເຈັບ ອາກາດເຢັນໜຶ່ງກໍເຈັບ ກຳດິບ ໂດຍ ເພາະເລືອດນະບໍ່ອອກໝົດນະ. ແລ້ວກິນອັນນີ້ເຮົາຂະຍ່າງ ເອີ້ນວ່າ ຄືບໍ່ໂກວ່າລະຍ່າງ ຍ່າງ. ກ່ອນນ້ອງເພິ່ນຊິເກີດມາໄດ້ຝັນຫຍັງບໍ່ອ້າຍນ້ອງ? ເຫັນບໍ່? ໂດຍ ກໍບໍ່ໄດ້ຝັນຫຍັງນະ ບໍ່ໄດ້ຝັນຫຍັງເລີຍ. ເອື້ອຍນ້ອຍເດ້? ມີແຕ່ເອື້ອຍນ້ອຍແຫຼະ ເອື້ອຍນ້ອຍເຈົ້າແຫຼະຝັນ. ຝັນເຫັນເດັກນ້ອຍສາມຄົນ ເຂົາໃຫ້ເລືອກ ເລືອກບ່ອນກາງ. ຝັນເຫັນເດັກນ້ອຍສາມຄົນ ເຂົາໃຫ້ເລືອກ ເລືອກຜູ້ກາງ. ແມ່ນ. ຜູ້ກາງນີ້ຜູ້ຢູ່ກາງບໍ່ ຫຼືວ່າ? ແມ່ນ ແບບເຂົາລຽນນະ. ລຽນກັນ ແບບແຄມຫ້ວຍ ແມ່ນ ແບບຄົນມາຖິ້ມລູກເຂົານະ. ພໍດີຂ້ອຍຫັ້ນເຫັນ ຝັນວ່າເຫັນແລ້ວ ເຂົາວ່າ ໂອ້ຍ ອີ່ຕົນເດ້ ເຂົາວ່າ ຂ້ອຍກໍເລືອກແລ້ວສາມຄົນນະ ເລືອກ ເປີດເບິ່ງຜູ້ກາງ ແຕ່ວ່າເປັນຜູ້ຊາຍ. ໄດ້ມາຜູ້ຍິງ. ຝັນນັ້ນບໍ່ເຄີຍຝັນໄດ້ວ່າເປັນຜູ້ຍິງອີ່ສັງ. ໄດ້ໆ ຝັນເຫັນແຕ່ຜູ້ຊາຍ ແຕ່ເກີດເປັນຜູ້ຍິງ. ໂອເຄ ພີ່ນ້ອງເອີຍ ຄວາມຝັນຂອງເອື້ອຍນ້ອຍເພິ່ນ ກ່ອນນ້ອງເອວາອອກມາ ທາງເອື້ອຍນ້ອຍເພິ່ນຝັນແບບນີ້. ຜູ້ໃດທີ່ພໍຮູ້ກ່ຽວກັບຄວາມຝັນແດ່ ກໍຢ່າລືມຄອມເມັນໃຕ້ຄອມເມັນ ມັນດີຫຼືບໍ່ ຫຼືວ່າແນວໃດ? ສົມມຸດວ່າຄືມື້ນີ້ຫັ້ນ ຝັນ ມື້ອື່ນຫັ້ນເກີດແຫຼະ 3 ໂມງ. ລະເມີ ກໍຢາກຈະໄດ້ຜູ້ຊາຍແຮງ. ກໍບໍ່ໄດ໋. ແມ່ນ ນ້ອງກໍມີຄິດຢູ່ໄດ໋ ຄັນແບບວ່າລະເມີ ແບບວ່າຢາກແບບຄິດແຮງເນາະ ຄິດຢາກໄດ້ຜູ້ຊາຍເດ້ ເອົາຈົນຝັນເລີຍ ເອົາໄປຝັນເລີຍ ຝັນຢາກໄດ້. ບໍ່ ຄັນວ່າຢາກໄດ້ລະກໍບໍ່ ແບບບໍ່ເຄີຍຝັນເຫັນຫັ້ນນະ ຫາກໃນໃຈແບບຢາກໄດ້ຜູ້ຍິງສອງຄົນ ຄິດແນວນັ້ນ ຮະ. ໄດ້ ບໍ່ຝັນຫຍັງແລ້ວ ເຮົາຢາກໄດ້ໝົດເດ້ ຢາກໄດ້ຜູ້ຍິງເດ້. ຜູ້ຊາຍ ອ້າຍບໍ່ມັກຜູ້ຊາຍ. ໂດຍ. ເພາະວ່າກໍຄືເຫັນຫັ້ນແຫຼະ ຜູ້ຊາຍເນາະ. ໂດຍ. ຄັນບໍ່ມີຫຍັງມັນກໍຍາກແດ່. ໂດຍ. ລູກອື່ນເຮົາແດ່ແມ່ນບໍ່? ໂດຍ. ເຮົາບໍ່ໄດ້ວ່າຫຍັງ ເປັນສາວເປັນເຂີຍເຮົາກໍບໍ່ໄດ້ວ່າຫຍັງ. ໂດຍ. ຄັນລູກເອງນີ້ ໂອ້ຍ ຈະໄດ້ລົດ ລົດ ລົດ. ບໍ່ຕິດອກໂຕນັ້ນ ຄືເຮົາຢາກໄດ້ໃນລູກເຕົ້າກໍຄືກັນ. ຄືອ້າຍຍັງເປັນບ່າວແມ່ນບໍ່? ແຕ່ຖ້າເປັນນ້ອງນີ້ ນ້ອງມັກແບບວ່າ ລົດບໍ່? ຜູ້ຍິງກັບຜູ້ຊາຍເດ້. ເພາະວ່າຫຍັງ? ເພາະວ່າຫຍັງ? ຜູ້ຍິງນີ້ ຜູ້ຍິງເປັນ ເປັນນ້ອງບໍ່? ເປັນຝ່າຍທີ່ອ່ອນແອ ແລະຜູ້ຊາຍຝ່າຍທີ່ເຂັ້ມແຂງ ແລະຜູ້ຊາຍສາມາດດູແລຜູ້ຍິງໄດ້. ຖ້າອ້າຍນ້ອງກັນ ເຂົາຈະຢູ່ນຳກັນໄປໄດ້ດົນ ຜູ້ໜຶ່ງຈະດູແລຜູ້ໜຶ່ງຫັ້ນນະ. ຄັນວ່າຄືເລືອກແນວໜຶ່ງກະ ນີ້ແບບບໍ່ແມ່ນຊິເລືອກໄດ້ ໄດ້ແນວໃດກໍແນວນັ້ນ. ເປັນຫຍັງ ຂໍໃຫ້ຢູ່ດີມີແຮງ. ຖ້າເລືອກກໍຄືເກົ່າເນາະ. ໂດຍ ໂອເຄ ກໍບໍ່ເປັນຫຍັງ ຜູ້ຍິງມາກໍບໍ່ເປັນຫຍັງ ຈັ່ງໃດກໍເປັນລູກຂອງເຮົາຫັ້ນແຫຼະ ຂໍແຕ່ຢູ່ດີມີແຮງ ອາຍຸໝັ້ນຂວັນຍືນ. FC ຢາກໃຫ້ໄດ້ຜູ້ຊາຍ ໂອ້ ເຮົາບໍ່ມັກເດ້. ພີ່ນ້ອງເອີຍ ບ່າວນົງເພິ່ນເຮັດທຸກຢ່າງເລີຍ ຢູ່ໃນເຮືອນໃນຊານນີ້. ໂຕນີ້ຂອງບ່າວໂກ້ ເມືອແລ້ວບໍ່? ບ່າວໂກ້ຖືມາບໍ່? ເອີ ບ່າວໂກ້ໄດ້ເຮັດໃຫ້. ບ່າວໂກ້ເຮັດບໍ່ ຫຼືວ່າຖືມາ? ຖືມາເດ້. ຄິດວ່າເຮັດໃຫ້ ເປັນເດ້ບ່າວໂກ້. ນ້ອງລະຖ້າຢູ່ເຮືອນ ເພາະມື້ວານນີ້ເວົ້າກັນວ່າ ຊິໄປເຮັດຫ້ອງນ້ຳນ້ອງກະເດີຍວ່າຊັ້ນ ກໍເລີຍຖ້າຢູ່ເຮືອນ. ມື້ນີ້ບໍ່? ໂດຍ. ເອົາ ບໍ່ໄດ້ມາບໍ່? ບໍ່. ບໍ່ ບັດເຫັນຖ່າຍຮູບລົງກຸ່ມ ອ້າວ ຢູ່ສວນກາເຟ ກໍເລີຍໄດ້ຂີ່ລົດມານີ້ເລີຍ. ໄປເກັບກາເຟລະ. ໄປເກັບເຫຼື? ເພິ່ນໄປເກັບກາເຟ ບໍ່ຮູ້ວ່າກາເຟຜູ້ໃດ ກາເຟເພິ່ນເອງບໍ່ ຫຼືວ່າກາເຟຜູ້ໃດບໍ່ຮູ້. ອ່ະ ຂໍໂທດ. ໂດຍ ຂອບໃຈ ຂອບໃຈອ້າຍ. ຊິມກາເຟພີ່ນ້ອງເອີຍ. ເອົ້າ ພຽງໄອນີ້ດຽວ ເລີຍ ເອົາ ໃຫ້ເອື້ອຍນ້ອຍເພິ່ນພັກຜ່ອນ. ກິນນ້ຳຫຼາຍໆ ນ້ຳຕົວນັ້ນ. ກິນນ້ຳຮ້ອນ ມັນຈຶ່ງ ຄໍມັນຈຶ່ງບໍ່ນັ້ນນະ. ອັນນີ້ບ່າວໂກ້ຕົວນັ້ນ. ກິນກາເຟພີ່ນ້ອງເອີຍ. ກາເຟບ່າວໂກ້ຕົວນັ້ນ. ອັນນີ້ກາເຟບ່າວໂກ້ບໍ່? ໂອ້ ກາເຟສົດເດ້ນະ. ມີ FC ເພິ່ນວ່າ ບ່າວຕູນ ຝາກໃຫ້ແດ່ກາເຟສົດ ຢາກກິນວ່າຊັ້ນ. ຈັກຊິຝາກແນວໃດເດ? ຊິຝາກແນວໃດເປັນ? ກາເຟແບບນີ້ບໍ່? ໂດຍ ກາເຟສົດແບບນີ້ເລີຍ. ຢູ່ໄທບໍ່ມີບໍ່? ຈັ່ງວ່າ ເພິ່ນວ່າຢາກລອງກິນພັນກາເຟທາງຝັ່ງລາວ ເພິ່ນວ່າ. ໂອ້. ທາງລາວໃຕ້ເຮົາ ເພິ່ນວ່າ. ກໍໄດ້ຢູ່ດອກ ຄັນວ່າສົ່ງກໍມັນກໍ ຖ້າເຮົານັ້ນເນາະ. ໂດຍ. ເຮົາຮູ້ລາຍຫຍັງ ຖ້າເພິ່ນສົ່ງມາເຮົາກໍສົ່ງໄດ້ ແບບສົ່ງ ແຕ່ວ່າມັນຊິ ເຮົາບໍ່ຮູ້ເດ້ ເຮົາບໍ່ເຄີຍເນາະ. ໂດຍ. ບໍ່ເຄີຍວ່າຊິສົ່ງແບບໃດ. ອ້າຍບໍ່ມັກກາເຟຕົວນີ້ ໄອ ກາເຟຄືເຈົ້າກິນ. ນ້ອງບໍ່ໄດ້ໄອ ແຕ່ວ່າກິນແລ້ວບໍ່ຢາກນອນ. ຕົວນີ້ບໍ່? ນີ້ກາເຟນ້ອງກິນນີ້. ຕົວນີ້ນີ້. ບໍ່ ຕົວນ້ອງກິນ ຕົວອ້າຍຊົມໃຫ້ນ້ອງນີ້. ໂອ້ ບໍ່ນອນບໍ່? ບໍ່ຫຼັບບໍ່ນອນ ແບບບໍ່ຢາກນອນຫັ້ນນະ ຕັ້ງບໍ່ຢາກນອນ. ຈັ່ງໃດ? ຈະເບິ່ງຄືນນີ້ ອ້າຍວ່າເທົ່າໃດ ກິນບັກຫຼາຍກັບບັກໂກ. ຫຼານເຈົ້າໃຫ້ບໍ່ໄດ້ຍິນ. ກິນແຕ່ກາເຟໄດ້ເພິ່ນເອີຍເນາະ. ຈັກໜ້ອຍຈຶ່ງອາບນ້ຳ ອາບນ້ຳແລ້ວ ມື້ນີ້ບໍ່ໄດ້ອາບ ບໍ່ໄດ້ເດ້. ມື້ຄືນນີ້ບ່າວໂກ້ມາກໍເລີຍເລົ່າເລື່ອງ ເລີຍບໍ່ໄດ້ອາບຊ້ຳ ຈົນເດິກເລີຍ 10 ໂມງ 10 ໂມງ 11 ໂມງແລ້ວເມືອບ້ານ. ແຊບເລີຍ. ຊື້ຕູ້ເຢັນບໍ່? ເທົ່າໃດຊື້? 3 ລ້ານ 5. 3 ລ້ານ 5 ກໍພໍດີແຫຼະ ພໍດີໃຊ້ຢູ່ແລ້ວ. ໂດຍ ຊື້ນ້ອງບອງເພິ່ນ ພໍດີຍັງອີກ ເພິ່ນບອກໃຫ້ມາຊື້ຕູ້ຊັກຜ້າ ເພາະວ່າເງິນທີ່ເຫຼືອຈາກຕູ້ເຢັນກະ ເພາະວ່າຕູ້ຊັກຜ້າກະ 4 ລ້ານຫັ້ນນະ. ພໍດີເງິນທີ່ເຫຼືອຈາກຕູ້ເຢັນປະມານ 3 ລ້ານ ກໍພໍດີເງິນນ້ອງເອງທີ່ຜູ້ໃຫຍ່ເພິ່ນໃຫ້ກໍມີ ເພິ່ນວ່າກໍເລີຍຢາກຊື້ເລີຍຊະ ຕອນມີຫັ້ນນະ. ແຕ່ວ່າຍັງບໍ່ທັນມີເວລາໄດ້ມາ ເພາະວ່າເຮົາກໍແຕ່ອາໄສນຳລົດຄົນອື່ນນະນະ. ບ່າວຝົນເນາະ ໃຊ້ລົດບ່າວຝົນ ໂດຍ ເຮົາກໍບໍ່ຊິໃຊ້ເລີຍກໍເກງໃຈ. ບໍ່ຕິດອກ ບໍ່ກ້າຄັນໃດ ໃຊ້ເລີຍກໍແມ່ນຢູ່ເນາະ ໝູ່ຄູ່. ແມ່ນໝູ່ຄູ່ ແຕ່ວ່າລົດກໍ ລົດພໍ່ແມ່ ລົດພໍ່ແມ່ນະ ລົດພໍ່ແມ່ເພິ່ນ ມັນລົດເພິ່ນເອງ. ເພິ່ນກໍບໍ່ວ່າຫຍັງດອກ ແຕ່ວ່າເຮົາກໍເກງໃຈຊື່ພີ່ນ້ອງ. ແຕ່ນ້ຳມັນເຮົາກໍໃສ່ຢູ່ ແຕ່ວ່າ ຫຼືວ່າເກງໃຈກໍເກງໃຈ ແຕ່ບ່າວຝົນບໍ່ໄດ້ວ່າຫຍັງດອກ ນະ ແຕ່ເຮົາເກງໃຈຊື່ນະ ເຮົາເກງໃຈ. ບໍ່ກິນບໍ່ຕົວນີ້? ບໍ່ ເອົາຕົວນີ້ແຫຼະນ້ອງ ກິນຕົວນີ້. ມາເດີພີ່ນ້ອງເອີຍ ກິນກາເຟ ກາເຟສົດເດ້ຕົວນີ້. ຕົວນີ້ສົດເນາະ ສົດເດ້. ໂອ້ ນີ້ແຫຼະສົດພີ່ນ້ອງເອີຍ. ພໍ່ແມ່ພີ່ນ້ອງໄດ້ເຫັນຕອນເກັບແລ້ວ ໄດ້ເຫັນຕອນອີວແລ້ວ ໄດ້ເຫັນຕອນຕາກແລ້ວ ຕອນກິນ ແລ້ວ ກະໄດ້ເຫັນຕອນກິນອີກນີ້. ພໍໄດ້ມາລາວໃຕ້ ເຫັນເບິດ ເຫັນເບິດແລ້ວນີ້ກາແຟ. ຂົ້ວແລ້ວກໍມາບົດພີ່ນ້ອງ. ບົດແລ້ວກໍມາຕອງກິນອັນນີ້ແຫຼະ. ແຕ່ວ່າສະໄໝແຕ່ກີ້ນີ້ເຂົາຊິໃສ່ຜ້າຂາວ ດຽວນີ້ເຂົາໃສ່ແບບອີຫຍັງນີ້ ເຄື່ອງເຈ້ຍ. ແຕ່ກີ້ຢູ່ບ້ານພວກນ້ອງແຮ່ງສົດອີ່ຫຼີ ສົດອີ່ຫຼີອີ່ຫຼໍເລີຍ. ແບບເອົາໃນຫັ້ນເລີຍ ແລ້ວກໍໄປຂົ້ວ ຂົ້ວ ແລ້ວກໍຕຳ ຕຳຈົນໝຸ່ນ ແລ້ວກໍ ເອົາຜ້າຂາວໃສ່ ໂດຍ ແລ້ວກໍມາໃສ່ ແລ້ວກໍມາຕອງເອົາຈັ່ງຊີ້. ໃສ່ຜ້າຂາວແລ້ວກໍບີບ ໃສ່ຜ້າຂາວບີບ ແລ້ວກໍໃສ່ນ້ຳຕານ. ຂົມອີ່ຫຼີ ຂົມໄດ໋ຕອນສົດ ຂົມແຮງ ແລ້ວຂົມສົດເລີຍຕອນນັ້ນ. ບໍ່ ເຮົາບໍ່ຮູ້ເດ້ວ່າເຮົາຂົ້ວມັນປະມານສ່ຳໃດຫັ້ນນະ. ແມ່ນ ເວລາເຮົາຂົ້ວເຮົາບໍ່ໄດ້ຮູ້ເດ້ແມ່ນບໍ່? ໂດຍ ແມ່ນຢູ່ ເຮົາຊ່ຽວຊານ ແຕ່ວ່າເວລາເຮົາຂົ້ວເຮົາກໍເບິ່ງດຳໆ ມັນຕຳອິດດຳສ່ຳໜຶ່ງ ມັນດຳໆໆເລີຍ ແລ້ວເຮົາໄດ້ກິນແຫຼະ. ຄືບໍ່ຕຽງວ່າແຫຼະ ຄັນໄດ້ກິນແລ້ວຕຳອິດນີ້ຂົມໆ ຂົມສ່ຳນີ້ຍັງແຄ່ແນ່ ຂົມອີກ ຂົມໆໆເລີຍແລ້ວນີ້. ຂົມຈົນລືມຂົມນະ. ອັນນີ້ຂົມແລ້ວນີ້ ບໍ່ໄດ້ຫວານຈັກໜ້ອຍແລ້ວເນາະ. ບໍ່ ລອງບໍ່? ບໍ່ ເສຍດາຍຊື່. ຮະ ເອົາໜ້ອຍໜຶ່ງມາ ໜ້ອຍໜຶ່ງ. ບໍ່ ກິນ ເຄີຍກິນແລ້ວ ຮູ້ແລ້ວ ຮູ້ລົດຊາດແລ້ວ. ເພາະວ່ານ້ອງໃຫ້ເພິ່ນໜ້ອຍໜຶ່ງພີ່ນ້ອງ. ໂດຍ ທີ່ບ່າວຕຽງເພິ່ນ ແຕ່ວ່າໂຕນີ້ຍັງບໍ່ຂົມທໍ່ໂຕນັ້ນ. ອໍ ບ່າວຕຽງນີ້ຂົມ ແຕ່ວ່າກິນກໍນອນນະອ້າຍ ອ້າຍກິນກໍນອນ ນອນຄືເກົ່າ. ນອນຄືເກົ່າບໍ່ ກິນອັນນີ້? ແຕ່ວ່ານ້ອງກິນບໍ່ນອນແຫຼະ ແຮ່ງໂຕນັ້ນແຮ່ງແລ້ວເລີຍ. ບໍ່ ແຮ່ງກິນກາແຟສົດແຮ່ງບໍ່ໄດ້ນອນ ແຮ່ງຫຼັບອີກໂຕນີ້. ກິນປຶບກໍບໍ່ໂກຄືນນີ້ກໍຢາກນອນຫັ້ນແຫຼະ. ຈັກໂມງບໍ່ໂກເມືອມື້ຄືນນີ້? ປະມານ 10 ນີ້ແຫຼະ. 10 ໂມງຫວາ? ໂດຍ ເພິ່ນກໍຊວນຢູ່ວ່າໂກໄປຫາບ່າວນົງ ພໍດີນ້ອງກໍວ່າໄປມື້ອື່ນຕິ ແບບວ່ານ້ອງຄິດວ່ານ້ອງຊິມາກັບນ້ອງບອງມື້ອື່ນຫັ້ນນະ. ໂດຍ ໂດຍ ເປັນຫຍັງ ເອົາໄປເອົາມານີ້ ອ້າວ ນ້ອງບອງເພິ່ນວ່າບໍ່ທັນມື້ເຊົ້ານີ້ ກໍເລີຍວ່າ ໂອເຄ ຊິມາຜູ້ດຽວມື້ນີ້. ເປັນຫຍັງພີ່ນ້ອງເອີຍ ຍາມໃດກໍໄດ້ ເພາະວ່າມັນກໍບໍ່ມີຫຍັງດອກ ມາກໍມີແຕ່ພຸ້ນແຫຼະ. ກໍຂອບໃຈທາງນ້ອງນຸ່ງເພິ່ນມາຢ້ຽມຢາມ ໂດຍ ແລ້ວກໍຂອງຝາກແພມເພີດນີ້ແຫຼະ ແລ້ວກາເຟ. ບໍ່ຮູ້ເດ້ ບໍ່ຮູ້ເດ້ວ່າຊິຝາກຫຍັງ ຊິຊື້ຫຍັງໄປ. ແນວໃດກໍໄດ້ ບໍ່ເປັນຫຍັງ. ບໍ່ຮູ້ເລີຍ ເພາະວ່າວຽກກໍບໍ່ທັນດຳເນີນນະ ເພາະວ່າບ່າວນົງກໍຄາວຽກນີ້ແຫຼະ. ໂດຍ ເພາະວ່າມັນ ບ່າວຕູນເພິ່ນກໍຄາກັນ ຖົມແລ້ວບໍ່ ດິນເບິດແລ້ວບໍ່? ຕອນແລກວ່າຊິຖົມສ່ຳນັ້ນ ເອົາໄປເອົາມານີ້ ເບິ່ງໄປເບິ່ງມາ ໂອ້ ຍັງຊິຕື່ມອີກປະມານຈັກ 6 ເມັດ ຫຼືວ່າ 7 ເມັດນີ້ແຫຼະ. ຍາວໄປບໍ່? ໂດຍ ເພາະວ່າມັນຢູ່ໃຕ້ໄຟ ໃຕ້ສາຍໄຟຫັ້ນນະ. ແບບ FC ກໍຫຼາຍຄົນຄອມເມັນ ແລ້ວກໍຜູ້ໃຫຍ່ເພິ່ນກໍຄອມເມັນວ່າ ມັນກໍບໍ່ດີ ມັນຢູ່ສາຍໄຟຢູ່ເທິງ ແລ້ວກໍເຮືອນເຮົາຢູ່ລຸ່ມ ມັນບໍ່ດີບໍ່ງາມຫັ້ນນະ ເພິ່ນວ່າ. ຫຍັບໄປເທິງກ່ອນກໍໄດ້ ບໍ່ໄດ້ວ່າຫຍັງດອກ ເຮົາມັນບໍ່ໄດ້ຖືຮວງຈອກຮວງຈຸ້ຍເຮົາ. ອັນໃດເນາະ ມັນບໍ່ແມ່ນຕົວນັ້ນ ກໍຄືຄວາມໝາຍຄືຂອງເພິ່ນ ຄືຢ້ານວ່າສາຍໄຟມັນທັບມັນລົງອີ່ຫຍັງ ມັນຫຼຸດ ມັນຫຍັງຖືກໃສ່ເຮືອນເຮົາຫັ້ນນະ ແນວນັ້ນເພິ່ນວ່າ. ກໍມີເຫດຜົນນັ້ນແຫຼະ ແມ່ນຂອງເພິ່ນນັ້ນແຫຼະ. ກໍເລີຍວ່າຫຍັບໄປເທິງ ແລ້ວກໍຢ່າງໜ້ອຍເຮົາກໍມີເດີ່ນເຮືອນຈັກໜ້ອຍໜຶ່ງ ເດີ່ນຫ້າງ. ໂດຍ ໂດຍ ໄດ້ຢູ່ດອກ ເພາະວ່າຢູ່ຫັ້ນມັນກະເສັ້ນທາງກໍງາມພີ່ນ້ອງເອີຍ. ໂດຍ ແຕ່ວ່າເຮົາບໍ່ມີເງິນ ບໍ່ມີງົບ ເຮົາກໍສ່ຳນັ້ນກໍໄດ້ ບໍ່ເປັນຫຍັງ ເພາະວ່າເຮືອນນັ້ນເດ້ ເຮືອນບ່າວວົງເພິ່ນກໍຍັງ ສາຍໄຟຄືກັນ ສາຍໄຟຢູ່ເທິງ. ແຕ່ຊິເປັນຫຍັງ ເພາະວ່າມັນບໍ່ມີເດ້ເສັ້ນທາງ. ໂດຍ ເຮົາກໍຫຍັບສ່ຳເສັ້ນທາງຊື່ໆເດ້. ໂດຍ ສ່ຳນັ້ນ ເພາະວ່າທາງເຈົ້າ ບ້ານເຈົ້າກໍເຂົ້າໄປ ມັນບໍ່ແມ່ນທາງຫຼວງເດ້. ໂດຍ ມັນເປັນທາງຊອຍຊື່ ທາງຊອຍ ຊອຍເຂົ້າບ້ານກໍບໍ່ເປັນຫຍັງ ທາງຊອຍນັ້ນ. ແຕ່ວ່າເຮົາຫຍັບເຂົ້າໄປໃນອີກໜ້ອຍໜຶ່ງກໍ ແລ້ວເຮົາເຮັດຮ້ານຂາຍເຄື່ອງກໍ ມັນບໍ່ຢາກຄັກມັນນະ. ນັ້ນແຫຼະ ນ້ອງກໍຄິດວ່າ ຖ້າເຮັດເຮືອນ ຖ້າເຮືອນຢູ່ນະ ແມ່ນ ຖ້າເຮືອນຢູ່ນີ້ວິດຊ້າຍໄປພຸ້ນ ແບບມີເດີ່ນ. ແມ່ນ ໂອເຄ ແຕ່ຖ້າເຮັດຮ້ານ ແລ້ວຄັນວິດໄປພຸ້ນ ແລ້ວມັນໄກແຕ່ເສັ້ນທາງ ໝູ່ບໍ່ເຫັນວ່າແມ່ນຮ້ານບໍ່ ເຫັນວ່າເຮືອນ ຂີ່ກາຍເລີຍ ແນວນັ້ນຫັ້ນນະ. ບາງຄັ້ງເນາະ ຄົນອື່ນມາເຂົາຂີ້ຄ້ານ ໄປເລີຍຊະ ຜູ້ໃດຮ້ານໃກ້ໆ ມັນໄກ ຈອດ ມັນໄກ ບໍ່ຈອດດອກ ມັນໄກ ແນວນັ້ນຫັ້ນນະ. ກໍເລີຍ ກໍບໍ່ສູງດອກ ເຮົາເຮັດ ເຈົ້າເຮັດກໍປະມານ 4 ແມັດເນາະ. ບໍ່ໄດ້ສູງ 4 ແມັດ ບໍ່ໄດ້ຕິດຊາຍດອກ ບໍ່ໄດ້ຕິດ ບໍ່ຕິດດອກ ຊາຍຊັ້ນຄືນະ. ໂດຍ ຊາຍກາງຊື່ພີ່ນ້ອງເອີຍ ຊາຍຕອນນັ້ນ ແຕ່ວ່າຊາຍເທິງມັນກະ ມັນບໍ່ວ່າຫຍັງດອກ ເພາະເຮົາກໍໃສ່ອັນນັ້ນເນາະ. ໂດຍ ແຕ່ວ່າເວລາຢ້ານໄຟຊື່ມັນລົງໄປພີ່ນ້ອງ ແບບມັນຢູ່ໃກ້ສາຍໄຟ ແຕ່ເຮືອນອ້າຍກໍໃກ້ສາຍໄຟກັນ ເຮືອນສາວນິດຫັ້ນເດ້ ກໍໃຊ້ ໃກ້ສາຍໄຟກັນ. ຢູ່ໃສເຮືອນສາວນິດ? ບ້ານໃດຫັ້ນສາວນິດ? ບ້ານຈະກຳນະ. ຈະກຳບໍ່? ຮ້ານຄ້າເພິ່ນກໍພໍດີສາຍໄຟນັ້ນ. ເພາະວ່າມັນຫຼີກລ່ຽງບໍ່ໄດ້ເດ້ ເຮົາບໍ່ມີດິນ. ເພິ່ນກໍເຮັດຮ້ານຄ້ານ້ອຍໆເນາະ ຮ້ານນ້ອຍກວ່າອ້າຍ ຄືນ້ອຍ ເພາະວ່າເພິ່ນຂາຍເຄື່ອງນ້ອຍໆ. ຊິເຮັດຈັກແມັດ ກະໃສ່ປູນບໍ່ ຫຼືວ່າ? ຊິໃສ່ປູນ ເພາະວ່າເພິ່ນຄອມເມັນຫຼາຍກະໃສ່ປູນ ບໍ່ໃຫ້ໃສ່ເຫຼັກຫັ້ນນະ. ເຮົາກະ ປູນກະ ເຮົາບໍ່ຮູ້ອະນາຄົດນະ ເພາະວ່າເຮັດຮ້ານນີ້ເຮົາບໍ່ຮູ້ອະນາຄົດ ບາງທີເຮົາກະຢາກມ້າງອີ່ຫຍັງນີ້ ເຮົາຢາກຕໍ່ເຕີມຕໍ່ໜ້າໄປ ເຮົາບໍ່ຮູ້. ໂດຍ ກະມີຕໍ່ເຕີມຫັ້ນແຫຼະ ຖ້າເຮົາມີ ເຮົາໄດ້ ວ່າຈະຢາກໃສ່ເຫຼັກກໍງ່າຍ ຄັນເຫຼັກນີ້ງ່າຍກັບການຕໍ່ເຕີມບໍ່? ຕໍ່ເຕີມເຮົາຍັງໄດ້ໃຊ້ເດ້ ບາດນີ້ເຈົ້າບໍ່ໄດ້ຮື້ ຄັນເສົານີ້ໄດ້ຮື້ເລີຍເດ້ ທຸບເລີຍ ເສົາພີ່ນ້ອງເອີຍ. ອັນເຫຼັກເຮົາຍັງໄດ້ຕັດເອົາເດ້ຕອນນັ້ນ ມາເຮັດໄດ້ສູ່ ຖ້າເບິ່ງຕົວຈິງກ່ອນ. ແຕ່ເຮັດກໍງ່າຍຢູ່ເຫຼັກ. ຄັນວ່າປູນນີ້ ນ້ອງກໍວ່ານ້ອງຊິເຮັດແບບໃຫຍ່ເລີຍ ຈຶ່ງບໍ່ໄດ້ມ້າງອີກນະ ໃຫຍ່ເລີຍ. ຕົວນີ້ກໍຄືປະມານ 8 ຄູນ 12 ແບບທາງກວ້າງບໍ່? ໂດຍລວມເລີຍ 8 ຄູນ 12 ເລີຍ ມາເລີຍ. 12 ນີ້ໃຫຍ່ນະ ໃຫຍ່ລະສ່ຳນັ້ນ ແບບເຮົາບໍ່ໄດ້ຕໍ່ເຕີມເລີຍ ອະນາຄົດຍັງບໍ່ໄດ້ຕໍ່ເຕີມເລີຍ ໄປຊັ້ນເລີຍ. ມີຮອດນັ້ນໝົດເນາະ ແບບເວລາເຮົາບໍ່ຮູ້ອະນາຄົດ ມີຮອດໝອນ ຄັນວ່ານ້ຳກ້ອນຫຍັງເລີຍ ເຮັດເລີຍ ແບບອອກແບບເລີຍນະວ່າ ໃສ່ບ່ອນນ້ຳກ້ອນ ເຮັດບ່ອນນີ້ ແບບໄວ້ເລີຍ ສຳບາຍນັ້ນນະ. ຖ້າເຮົາເຮັດແບບເລີຍໄດ໋ ແຕ່ວ່າຈະເຮັດແບບກະເທີນຫັ້ນ ບັດນັ້ນຊິໄປຕໍ່ເຕີມບ່ອນຮິມນ້ຳກ້ອນອີກ ບ່ອນຊິໄວ້ນັ້ນອີກ ຖ່ານອີກ ຊິໄວ້ເຄື່ອງດື່ມອີກນັ້ນນະ. ແບບເຈົ້າຈັດສັນໄວ້ເລີຍ ມັນມີລົງໄປເລີຍປຶບ ມັນເປັນຕອນໆງ່າຍ ເພາະວ່າບ່ອນຫັ້ນງາມພີ່ນ້ອງ. ໂດຍ ເພາະວ່າທາງນັ້ນມັນບ້ານນັ້ນເນາະ. ໂດຍ ບ້ານ ຫ້າງບ້ານໜອງກັນກໍໄປໝົດທາງນັ້ນ ບ້ານດອນນີ້ ບ້ານບ່າວນົງຍັງໄປທາງນັ້ນເດ້ ໄປທາງນັ້ນ ທາງດຽວ ໄປຫົວໄປສວນໄປທາງນັ້ນ. ເຂົ້າທາງນັ້ນໝົດ ເພາະວ່າເສັ້ນທາງເຂົາເຮັດໃຫຍ່ເດ້. ເຂົ້າໄປສວນເລີຍເນາະ ຮອດສວນເລີຍ. ດຽວນີ້ເພິ່ນເຮັດທາງໃໝ່ເດ້. ຊິໂຄ້ງໄປທາງນີ້ບໍ່? ໂດຍ ເຮັດ ບໍ່ຮູ້ວ່າຕໍ່ໄປນີ້ ປາກຊ່ອງແມ່ນບໍ່? ອອກທາງກຸຕູນບໍ່? ໂດຍ ເຄີຍໄດ້ຍິນຂ່າວວ່າຈັ່ງຊັ້ນ ວ່າຊິໂຄ້ງໄປອອກກຸຕູນພຸ້ນ. ໂອ້ ກວ້າງເລີຍ ສຳບາຍເນາະ ມານີ້ເນາະ. ໂດຍ ອອກກຸຕູນມາທາງນັ້ນເລີຍ ບໍ່ຕ້ອງມາທາງໃກ້ໆເລີຍ. ໂດຍ ທາງຄ້າຍທະຫານ. ໂອເຄ ພີ່ນ້ອງເນາະ ກະມັນຍືດມັນຍາວແລ້ວພີ່ນ້ອງ. ບ່າວຕູນເອງກະຊິ ບາງເທື່ອກະຊິໄດ້ເດີນທາງກັບ ຊິໄດ້ໄປຫານ້ອງກະເດີຍບໍ່ ໄປຢ້ຽມໄປຢາມນ້ອງກະເດີຍ ນ້ອງທິບພະຈັນ ດົນບໍ່ໄດ້ໄປຫາ ໄອ້ນ້ອງເອີຍ. ແຕ່ ຢ້ານນ້ອງນຸ່ງເຂົາເຈົ້າຊິຄິດວ່າເຮົາຊິປະຊິຖິ້ມຊັ້ນດອກ. ແຕ່ວ່າໄປຢ້ຽມ ແຕ່ພວກອ້າຍໄປພຸ້ນເນາະ. ໂດຍ ຕັ້ງແຕ່ອ້າຍໄປຕອນນັ້ນ ນ້ອງກໍບໍ່ໄດ້ໄປຄືກັນ. ເພາະວ່າພວກອ້າຍໄປຕອນນັ້ນ ເຮັດຈົນແລ້ວໝົດ. ໂດຍ ຍັງແຕ່ໂບກກັນແຫຼະ. ມັນມີກະມື້ອື່ນຈັ່ງວ່າກັນ ແລ້ວກະຊິໂທຫາບ່າວຊາຍເພິ່ນມາ. ໂດຍ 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 ໃຫ້ເອົາເງິນໄປຊື້ຢູ່ນີ້. ໂດຍ ບອກໂກໄປ ຊິໂທຖາມບ່າວໂກກ່ອນຕອນແລງ ເພິ່ນຊິໄປບໍ່? ກໍໜ້າຈະໄປຢູ່. ຄັນບ່າວໂກບໍ່ໄປກໍ ອ້າຍກໍລິມລົດຕອກໆອ້າຍເດ້. ລົດຕອກເຂົາເກັບກາເຟ. ເກັບກາເຟບໍ່? ເກັບບໍ່ມື້ອື່ນເບີຍ? ເກັບ. ເກັບກາເຟ. ເກັບກາເຟຢູ່ບ້ານຫ້ວຍດຳຫັ້ນແຫຼະ ກໍຄືເກົ່າ. ໄປທາງນັ້ນເລີຍບໍ່? ໂອ້ ສວນນີ້. ສວນພູ ຄິດວ່າໄປທາງນັ້ນເລີຍກະ ຄັນວ່າໃສ່ຄືເກົ່າ ຄົນນີ້ເຕັມ ໃສ່ບໍ່ໄດ້. ວ່າໃສ່ ເລີຍໃຫ້ໄປສົ່ງຄົນ ຢູ່ເຮືອນນ້ອງກໍບໍ່ມີລົດ. ລົດກໍຕາຍ ຕາຍແລ້ວ ລົດຄັນໜຶ່ງ ລົດອ້າຍສອງຄັນນັ້ນແຫຼະ ຢູ່ເຮືອນ ລົດຕອກໆ ພວງມາໄລກັບລົດຫົວເຂົ່າ ເຂົ່ານີ້ນະ. ຕາຍເບິດສອງ ຕາຍເບິດສອງ. ຍາກແນ່ພີ່ນ້ອງເອີຍ. ບ່າວນົງກະລົດກະຄັນດຽວເດ້ບັດນີ້. ບ່າວນົງເອງກະແມ່ນຢູ່ສອງຄັນ ແຕ່ວ່າເອົາໄປຄົນນຳແດ່ ແລ້ວກໍເກັບກາເຟເດ້. ຊ່ວງນີ້ມັນກາເຟຫຼົ່ນໝົດ. ຄັນບໍ່ເກັບບໍ່ໄດ້ຫຼົ່ນເລີຍ ເພາະຈົນແລ້ວເດ້ເຂົ້າ. ມີແຕ່ຖ້າບ່າວໂກແລ້ວຊັ້ນມື້ອື່ນ. ໂອເຄ. ບ່າວໂກເພິ່ນເອົາລົດ ແລ້ວກໍແຊັດປະສານງານເບິ່ງເດີ ຖາມເບິ່ງ ເພາະອ້າຍກໍບໍ່ມີເວລາແຫຼະ ຊິແຊັດໃຫ້ ບອກຜູ້ນີ້ ດຽວຊິໂທຫາເພິ່ນ ໃຫ້ເພິ່ນມາແຕ່ເຊົ້າ. ຄືເຫັນແຫຼະ ບໍ່ໄດ້ແຊັດຫາຜູ້ເຈົ້າຫຍັງດອກ ມັນບໍ່ມີເວລາເກີນນະ. ໂດຍ ຄັນນັ່ງນີ້ ນັ່ງປາໄດ້ນີ້ ຄັນວ່າບໍ່ໄດ້ ບ່າວຕູນບໍ່ໄດ້ຖ່າຍຄລິບ ບໍ່ອຶດໄດ້ນີ້ ປຸບປັບປຸບເລີຍເຮັດ. ນັ້ນແຫຼະພີ່ນ້ອງເອີຍ ກະບ່າວຕູນຊິຢູ່ກະ ເອົານ້ອງບໍ່ໄດ້ເຮັດວຽກເຮັດງານ. ໂອເຄ ມັນກໍຈັ່ງຊັ້ນແຫຼະອ້າຍ. ໂອເຄ ໂອເຄ ນ້ອງກໍຊິໄດ້ກັບກ່ອນເດີເອື້ອຍເດີ. ໂດຍ ເອົາ ໂດຍ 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 ວ່າຊິມາແຕ່ມື້ວານນີ້ແຫຼະ ແຕ່ວ່າ ຈັ່ງຊັ້ນແຫຼະອ້າຍ. ໂດຍ ມື້ອື່ນອ້າຍໄປບໍ່ໄດ້ກໍບໍ່ເປັນຫຍັງ ແຕ່ພວກນ້ອງຫັ້ນແຫຼະ ຈະຮູບຮ່າງແບບໃດ ໜ້າຕາແບບໃດ ຫ້ອງນ້ຳນັ້ນກໍເດີ ອ້າຍໄປຕິນຳຫຼັງກໍໄດ້. ອໍ ມີແຕ່ໂບກໂລດ ໂບກມັນກໍ ມີແຕ່ໂບກເນາະ. ເອີ ໂບກມັນງາມໆ ຄື ແຕ່ໂບກກັບເທ. ແຕ່ໂບກກ່ອນ ມາເທນຳຫຼັງຫັ້ນແຫຼະ. ໂດຍ ເທນຳຫຼັງເນາະ ໂບກກ່ອນ ໂບກມັນ ງາມເມີນແລ້ວ ບັດເຮົາເທນຳຫຼັງມັນຈັ່ງບໍ່ຂີ້ຮ້າຍບັດ. ໂດຍ ແມ່ນ ຄືຕອນນັ້ນເຮົາລະເທກ່ອນເນາະ ເທກ່ອນມາໂບກ ບັດນີ້ມັນເວລາເຮົາໂບກມັນຕິດ ມັນຕົກລົງ ເຮົາກໍກວດຂີ້ຮ້າຍແດ່. ຂີ້ຮ້າຍ. ຄັນວ່າເຮົາໂບກຮຽບຮ້ອຍແລ້ວ ເຮົາກໍມາເທແລ້ວຈັບແປ້ງເລີຍ ຕຳຈຽວ. ໂດຍ ຈົບ. ໂດຍ ໂອເຄ ຊັ້ນແຫຼະ ນ້ອງກັບກ່ອນ. ໂອເຄ ຢູ່ດີມີແຮງ. ໂດຍ ເຈີກັນມື້ໜ້າມື້ເນີ. ມື້ໃດຜູກແຂນກໍບອກ. ມາຢ້ຽມມາຢາມ. ໂດຍ ຜູກແຂນມື້ໃດກໍບອກ. ໂອເຄ. ແຕ່ວ່າ ໂດຍ ແຕ່ວ່າຄັນນ້ອງບອງບໍ່ໄດ້ໄປໃສມື້ອື່ນກໍມີແຕ່ຊິມາອີກ ເທື່ອນ້ອງເພິ່ນຢາກມາ ເພາະວ່ານ້ອງຖາມຫຼັງໄມວ່າຢາກມາບໍ່ ຢາກແລ້ວເນາະ ວ່າຢາກມາເຮືອນອ້າຍນົງ. ໂດຍ ວ່າບໍ່ເຄີຍເຫັນເຮືອນບ່າວນົງ ແລ້ວກໍເພິ່ນວ່າຢາກມາເບິ່ງນ້ອງເອວານີ້. ໂດຍ ວ່າຊິພານ້ອງເພິ່ນມາ ມີແຕ່ວ່າມື້ອື່ນເບິ່ງຕົວຈິງ ຖ້ານ້ອງເພິ່ນທັນ. ໂອເຄ ໂດຍ ຮຽນຮູ້ເນາະ ແຕ່ມື້ອື່ນມາບໍ່ເຫັນແລ້ວ. ໂອເຄ ກັບກ່ອນ. ໂອເຄ. ໂດຍ ໂດຍ ໂດຍ. ໄປ. ພີ່ນ້ອງເນາະ ບ່າວຕູນກໍຊິໄດ້ເດີນທາງກັບກ່ອນ ຊິໄດ້ແວ່ໄປຫາທາງນ້ອງກະເດີຍ ນ້ອງທິບພະຈັນ ນ້ອງບອງຢູ່ພຸ້ນແຫຼະ ພີ່ນ້ອງເອີຍເນາະ. ມື້ນີ້ກໍບໍ່ໄດ້ໄປຫາໝົດມື້ພີ່ນ້ອງ ເພາະວ່າທາງນ້ອງໆເພິ່ນກໍໄປຫາເກັບກາເຟ ມາຫາມາຢ້ຽມມາຢາມທາງບ່າວນົງເພິ່ນພີ່ນ້ອງ. ເອົາ ສຳລັບຄລິບນີ້ ບ່າວຕູນກໍກ່ອນອື່ນໝົດຕ້ອງຂໍຂອບອົກຂອບໃຈຜູ້ໃຫຍ່ໃຈບຸນ ແລະ FC ທຸກທ່ານທີ່ຕິດຕາມຮັບຊົມຄລິບຂອງບ່າວຕູນຕັ້ງແຕ່ຕົ້ນຈົນຈົບຄລິບ ແລ້ວກໍຂອບຄຸນຂອບຄຸນຫຼາຍໆທີ່ບໍ່ຂ້າມໂຄສະນາ. ຈັ່ງໃດກໍຂໍໃຫ້ທຸກທ່ານຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດກໍຂໍໄດ້ສິ່ງນັ້ນ ດັ່ງສົມຄວາມປາດຖະໜາເດີ ສາທຸ. ໂອເຄ ມາພົບກັນໃໝ່ສຳລັບຄລິບນີ້ ບ່າວຕູນຂໍກ່າວຄຳວ່າ ສຳບາຍດີເດີ ເຈີກັນໃນຄລິບຕໍ່ໄປພີ່ນ້ອງເອີຍ. ບ່າວຕູນຈະເຮັດຫຍັງກໍຢ່າລືມຕິດຕາມໄປເລື້ອຍໆ ພີ່ນ້ອງ ໄປ.